ເລີ່ມສືບຕໍ່ພາລະກິດພີ່ນ້ອງເນາະ. ມື້ວານນີ້ເປັນຫຍັງຄືບໍ່ມາ ອ້າຍຊ່າງ? ມື້ວານນີ້ບໍ່ແມ່ນວ່າຄາວຽກນະ ວຽກ ມື້ວານນີ້ຊ່າງມາ ຄາອີ່ຫຼີ ບໍ່ແມ່ນຕິ ຄາວຽກ ຄາວຽກ ຄາວຽກໜັກ ເຂົ້າຄະລຳແດ່ ບ້ານເຮົາ. ແນວໃດ ໄດ້ແລ້ວບໍ່ໄຟ? ເອົາ ປົກກະຕິເອົານຳໃຜຊັ້ນ? ປົກກະຕິເອົານຳໝວດລຸງ. ເອົານຳແມ່ເຖົ້າເຮືອນລຸ່ມແມ່ນບໍ່? ໂດຍ. ບັດມື້ນີ້ເດ້? ບໍ່ຈັກເອົານຳເລີຍ. ປິດ. ເອົາປິດເລີຍ. ຕາຍແລ້ວ ແນວໃດ? ສັງກະສີມື້ໃດຊິຊື້? ສັງກະສີບໍ່? ແມ່ນ. ປະມານມື້ຮືຊື້. ເປັນຫຍັງຄືບໍ່ຊື້ມື້ນີ້? ມື້ນີ້ບໍ່ທັນແທກຕິ ຢ້ານເປືອງເງິນເຮົາແທກ. ເຮົາຕ້ອງຕໍ່ກັນນັ້ນກ່ອນບໍ່? ເອີ ຕໍ່ຂາວກ່ອນ ຍັງແທກລະອຽດເດ້. ເຈົ້າກໍຍາວສ່ຳນີ້ ຍາວສ່ຳນີ້ ຢ້ານເປືອງເງິນຫຼາຍ ຄັນປະມານນັ້ນເປືອງ ບໍ່ແມ່ນອື່ນດອກ ເຮົາແທກໃຫ້ປັບເລີຍພໍດີ. ອໍ ແນ່ນອນ. ຄັນຊັ້ນຍັງອີກສອງມື້ບໍ່? ເອີ ຍັງອີກສອງມື້ ສັງກະສີ. ໂດຍ ໂດຍ. ກັບຕີນເສົາຫັ້ນແຫຼະ ຍັງສອງມື້ນີ້. ໂດຍ ໂດຍ ໂດຍ. ສະແດງວ່າເສຍເວລາ. ເອີ ເສຍເວລາແລ້ວມື້ນີ້ ຖ້າເພິ່ນຄົ້ນຄວ້າໃໝ່ໄຟນີ້ ຈຶ່ງມື້ອື່ນຈຶ່ງເລີ່ມຕໍ່. ໂດຍ. ແນວນັ້ນ. ເພິ່ນໃຫ້ເພິ່ນຄົ້ນຄວ້າໃໝ່ມື້ນີ້ໝົດມື້ ເຮັດຈັ່ງໃດໃຫ້ເພິ່ນຄົ້ນຄວ້າໃໝ່ໄຟຊະ. ໃຫ້ເວລາໝົດມື້ເນາະ. ເອີ ຄົ້ນຄວ້າໄຟຊາຍ. ຄົ້ນຄວ້າໃໝ່ໝົດມື້ມື້ນີ້ເດີ. ຕາຍແລ້ວ. ໃຫ້ມື້ອື່ນໃຫ້ມາໄດ້ແຕ່ເຊົ້າ ເຮັດປຸບປັບເລີຍ. ເສຍເວລາເບິດເລີຍ. ໂດຍ ຂໍໂທດຫຼາຍໆເດີ. ອ້າຍເພິ່ນບໍ່ປາກນຳເລີຍ ຢ່າງນີ້ເລີຍ ອາລົມເສຍແລ້ວ. ເປັນຫຍັງ ແຕ່ວ່າມື້ນີ້ບໍ່ເປັນຫຍັງ ເຮົາພາດ ມື້ອື່ນກໍພະຍາຍາມຄົ້ນຄວ້າໄຟຫັ້ນ. ໂດຍ ໂດຍ. ເຮົາກໍມາເຮັດວຽກຕາມປົກກະຕິ ມັນກໍຊິແລ້ວໄວຢູ່ ຄັນມີຟືນມີໄຟພ້ອມນະ. ໂດຍ ໂດຍ. ອັນນີ້ມາມື້ນີ້ເຮົາບໍ່ມີໄຟເນາະ ກໍຍາກໄດ້ໜ້ອຍໜຶ່ງຫັ້ນແຫຼະ. ຍາກໜ້ອຍໜຶ່ງເນາະ ບໍ່ໄດ້ເຮັດແລ້ວ. ພີ່ນ້ອງເນາະ ເປີດພາບມາຢູ່ທີ່ບ້ານໜອງຫານເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າ ພີ່ນ້ອງເນາະ. ມື້ນີ້ກະບໍ່ມີຫຍັງຫຼາຍເນາະ ສືບຕໍ່ພາລະກິດສ້າງບ້ານໜອງຫານຕໍ່ ພີ່ນ້ອງເນາະ. ເພາະວ່າກະມື້ວານກະບໍ່ໄດ້ເຮັດ ພີ່ນ້ອງເນາະ ເພາະວ່າຢຸດ ເພາະວ່າເຂົາແປງຮີດໃນບ້ານ ພີ່ນ້ອງເນາະ. ແຕ່ວ່າມື້ນີ້ກະເລີ່ມຕໍ່ເນາະ ເປັນຈັ່ງໃດ ຊິພາພໍ່ແມ່ພີ່ນ້ອງ ແລະ ຜູ້ໃຫຍ່ໃຈບຸນທຸກທ່ານໄປເບິ່ງໄປຊົມນຳກັນເລີຍ ພີ່ນ້ອງເນາະ. ໄປນະ ພີ່ນ້ອງ ໂທ້ ສະບາຍດີນ້ອງຫານ. ໂດຍ ສະບາຍດີບ່າວເຈັບ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເໝິດສູ່ຄູ່ສູ່ຄົນເດີ. ສະບາຍດີເດີ ພໍ່ເຖົ້າ ພໍ່ເຖົ້າ ສະບາຍດີ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ມາທາງນີ້ພີ່ນ້ອງ ນ້ອງຫານເອົາໄມ້ໃຫ້ອ້າຍຊ່າງເພິ່ນໄປຕິດເລີຍ ນີ້ ຖືມາຄັກແນ່ພີ່ນ້ອງເນາະ ຕັດໄມ້ພີ່ນ້ອງເນາະ. ຊິຕັດໄມ້ພີ່ນ້ອງ ບໍ່ແມ່ນຕັດໄມ້. ໂອ້ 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 ໂອ້ໂຢ. ບໍ່ໄດ້. ບໍ່ໄດ້ບໍ່? ບໍ່ໄດ້. ບໍ່ໄດ້ຕິ ມີແຕ່ເຮັດອັນນີ້ແຫຼະ ຄັນບໍ່ໄດ້ ຍັງໜ້ອຍໜຶ່ງມັນເອົາໄປນີ້ນະ ຍັງໜ້ອຍໜຶ່ງນະ. ຢ່າ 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 ຢ່າ. ເອີ ເອົາໃຫ້ຍູ້ບໍ່? ເອົາ ຍູ້ນະ. ໂອ້ ມັນບໍ່ຊື່ ຄືເກົ່າຫັ້ນ. ຄ່ອຍໆ ເອີ ໄດ້ແລ້ວ ໄດ້ແລ້ວ. ຫ້າງເບິ່ງ ຫ້າງເບິ່ງ. ເອີ ມັນຢາກຈະ ວ່າເອົາຈົກພຸ້ນນະ ເອົາສຽມພຸ້ນນະ ມາ ມາ ຊິຈັບໃຫ້ຕອນນີ້. ໄດ້ແລ້ວ ໄດ້ແລ້ວນ້ອງຫານ. ເອົາ ເອົາ ຈະປະ ຈະປ່ອຍປະ ເອົາ ປ່ອຍ ເຈົ້າ ປ່ອຍ ເອີ ເອີ ມັນໄປຕິເທົ່າໜ້ອຍ ເອົາໄປແລ້ວ ໄປເທົ່າໜ້ອຍ ເທົ່າໜ້ອຍ. ໄປຕົວນີ້ກໍໄປຄືກັນ ໄປເທື່ອລະໜ້ອຍ ເທື່ອລະໜ້ອຍໄປ ໄປຄືກັນ. ພໍດີເລີຍພໍ່ເຖົ້າໄກ່ ສະບາຍດີເດີອ້າຍເດີ. ຍັງໜ້ອຍໜຶ່ງ. ສະບາຍດີເດີ ສະບາຍດີເດີ ຍັງ ຫຼໍ່ເນາະ. ສະບາຍດີ ສະບາຍດີ ສະບາຍດີ. ອັນນີ້ຄົນຫວຽດມາແຕ່ ຄົນຫວຽດບໍ່? ສິນເຈົ້າແອມ ສິນເຈົ້າແອມ. ໂອ້ ໂດມາເດ້ ຄົນຫວຽດ ແປວ່າຈັ່ງໃດ? ເຄີຍໄດ້ຍິນບໍ່? ໂດມາເດ້. ຈະອອກທາງນີ້ບໍ່? ນີ້ໆ ບໍ່ຄື ບໍ່ງາມບໍ່? ສະບາຍດີພໍ່ເຖົ້າ. ມາໄປພຸ້ນ ແນວນັ້ນບໍ່? ມີແຜນ. ໂອ້ ຢ່າແລ້ວ ບໍ່ເວົ້າແລ້ວ. ສະບາຍດີເດີ. ສະບາຍດີ. ຢູ່ດີມີແຮງເດີ ຜູ້ໃຫຍ່ໃຈດີ. ໂດຍ ໂດຍ ໂດຍ. ເລີ່ມສືບຕໍ່ພາລະກິດພີ່ນ້ອງເນາະ. ເມື່ອວານນີ້ເປັນຫຍັງຄືບໍ່ມາອ້າຍຊ່າງ? ເມື່ອວານນີ້ບໍ່ແມ່ນວ່າຄາວຽກນະ ວຽກ ວານນີ້ຊ່າງ ຄາອີ່ຫຼີ. ບໍ່ແມ່ນຕິ ຄາວຽກ ຄາວຽກ ຄາວຽກໜັກ ເຂົ້າຄະລຳແດ່ບ້ານເຮົາ. ແມ່ນ ເຮັດຍໍແລ້ວມື້ໜຶ່ງເຮັດບໍ່ໄດ້. ມັນຄະລຳເນາະ. ເຂົ້າຄະລຳ ຍໍແລ້ວຄະລຳຈັກມື້ໜຶ່ງແລ້ວບໍ່ໄດ້ເຮັດ ແລ້ວບິດຫັ້ນກໍເຮັດຕໍ່. ໂດຍ ໂດຍ ນອນຕໍ່ວຽກງານ. ມື້ນີ້ນີ້ພາລະກິດເຮັດຫຍັງມື້ນີ້? ມື້ນີ້ບໍ່? ນີ້ແຫຼະຊິໃສ່ສະຍົວນີ້ ກິກຊື້ເສົາແລ້ວໃສ່ສະຍົວ ໃສ່ສະຍົວສອງ ສີ່ ສາມໂຕນີ້. ລະອຽດ. ບັດຊິຕັດໄມ້ຈັ່ງໃດບັດນີ້? ຕັດໄມ້. ໂອ້ຍ ຕັດໄມ້ແລ້ວລຳບາກແລ້ວເນາະ ຟືນໄຟກໍບໍ່ມີຕອນນີ້. ໂອ້ຍ ເປັນຫຍັງຄືວ່າບໍ່ມີຟືນໄຟ? ຈັກແລ້ວ ໃຜກໍໃຜເຂົາ ພີ່ນ້ອງເຂົາບໍ່ໃຫ້ບໍ່ຊ່ວຍ ເຮັດຈັ່ງໃດລະ? ເຮັດແນວໃດບັດນີ້? ບໍ່ຈັກ ໄດ້ແລ້ວຕອນນີ້ ເຂົາທຳໃຈບໍ່ໄດ້ຄືກັນໄດ໋ ບໍ່ມີໄຟນີ້ເຮັດບໍ່ໄດ້ຕິ ຊ່າງກໍຊ່າງເຖົ້ານີ້ອີກ. ໂອ້ຍ ຊິເລື່ອຍໄມ້ ເລື່ອຍມືກໍເຕັມແຮງແລ້ວ ກົບໄມ້ກໍບໍ່ເປັນ. ເອົ້າ ກົບໄມ້ກໍບໍ່ເປັນ ຫຍັງກໍບໍ່ເປັນ ບໍ່ມີໄຟ ນ້ອງຫານແນວໃດ? ແນວໃດ ໄດ້ແລ້ວບໍ່ໄຟ? ເອົາ ປົກກະຕິເອົານຳໃຜຊັ້ນ? ປົກກະຕິເອົານຳໝວດລຸງ. ເອົານຳແມ່ເຖົ້າເຮືອນລຸ່ມແມ່ນບໍ່? ໂດຍ. ບັດມື້ນີ້ເດ້? ບໍ່ຈັກ ເຂົານັບເລີຍ ປິດ. ເຂົາປິດເລີຍ. ຕາຍແລ້ວ ແນວໃດ ເຂົາບໍ່ຊ່ອຍບໍ່? ຄັນມີສາຍໄຟໄປຕໍ່ເອົານຳນ້າບ່າວ ແຕ່ບໍ່ມີສາຍໄຟ. ອ້າວ ບໍ່ໃຊ້ໄຟຕົວຕໍ່ເດ້. ມັນບໍ່ເຖິງ ບໍ່ຮອດ. ແລ້ວບາດນີ້ ບໍ່ຮອດ. ຄືອຸປະສັກຫຼາຍເລີຍ. ຍົກເລີກເດ້ ບໍ່ເຮັດເດ້ ບ້ານໜອງຫານນີ້. ນີ້ກໍຮອດສາຍໄຟຂ້ອຍ. ມີອັນນັ້ນ ເມຍອ້າຍມັນໄປແລ້ວ ຜູ້ດຽວອ້າຍບໍ່ກ້າ ບໍ່ກ້າໃຫ້ອີກ. ໂດຍ. ເອົາອີກແລ້ວ. ໂອ້ຍ ສາຍໄຟເພິ່ນບໍ່ກ້າ. ເຮືອນຫຼັງເກົ່າຫັ້ນນະ ບໍ່ໄປເວົ້າກັບເຮືອນຫຼັງເກົ່າຫັ້ນນະ ທີ່ເຮົາເຄີຍເອົາຫັ້ນນະ. ເປັນຫຍັງຄືບໍ່ໃຫ້? ປົກກະຕິກໍໃຫ້ ເຮົາກໍເຮັດວຽກບໍ່ໄດ້ແຫຼະຊັ້ນ. ເພື່ອນໃຜ ແນວໃດນະ? ເອົ້າ ເຮີ້ຍ ມັນກໍບໍ່ນ້ອຍນະ ເຮັດຕັດຊື່ໆ ໜ້ອຍດຽວນະ ສ່ຳຕັດນີ້ນະ. ເອົ້າ ພຸ້ນ ພຸ້ນ. ໃສ່ ໃສ່ຈັກໃຫຍ່ນັ້ນ. ເອົາເອີຍ ຢູ່ໄດ້ບໍ່ຍັງຕິ ບໍ່ ຕອນນັ້ນບໍ່ເອົາກໍໄດ້ ເຈົ້າຕອກຄືເກົ່າຕົວນີ້. ເອົາ ເບິ່ງຕອກ ຂ້ອຍຢູ່ນະ ໃຫ້ເຈົ້າຕອກປັບຄືເກົ່າ. ອັນນີ້ກໍໄດ້ນະ. ຕອກໄປແປະຕົວນັ້ນແລ້ວ. ເຮີ້ຍ ຕອກໄປແປະຕົວນັ້ນແຫຼະ. ນີ້ໄປແປະຕົວນີ້ແຫຼະ ນີ້ໆ ຕອກນີ້ ໄມ້ຍິງມານີ້ ໄມ້ຍິງລົມນີ້ ຄືເກົ່າແຫຼະ. ຮະ ເອົາຕົວນີ້ຂຶ້ນເລີຍ ສົມມຸດວ່າເຈົ້າຢູ່ແລ້ວ ມັນບໍ່ຢູ່ຕິ ຕົວນັ້ນເຂົາຍັງບໍ່ຢູ່ຕິ ມັນສັ່ນນະ ຮອດຕີນມັນພຸ້ນ ຮອດປາຍນີ້ ໄດ້ບໍ່? ເອົານີ້ເອີຍ ເຮີ້ຍ ເອົາຕົວນີ້ ບໍ່ມີໄຟ ໂອ້ ນີ້ ໂອເຄ ຍອມຄືກັນນະ ພີ່ນ້ອງເອີຍ. ລົງລຸ່ມໜ້ອຍໜຶ່ງ. ເອົາຂຶ້ນເທິງອີກ ເອົາຂຶ້ນເທິງອີກ ເອົາຂຶ້ນເທິງອີກ. ເອົາຕອກ ບໍ່ຖືກຈັ່ງໃດ ເຈົ້າບໍ່ຂີ້ໄລ່ຕະປູຕອກຕິບໍ່? ຕອກຕ້ອງຂີ້ໄລ່ຕະປູ. ຢູ່ລຸ່ມມັນຖືກແລ້ວ ລາວເຮັດໄລ່. ເອົາຕອກ ເອົາລົງ ເອົາລົງ ເອົາລົງ. ຕົວໃດໃສ່ພາຍນອກ ຕົວນີ້ໃສ່ພາຍນອກ ກໍສຸດສ່ຳນີ້ແລ້ວ ເຂົາບໍ່ຢາກໃຫ້ແລ້ວ ແນວນັ້ນກໍແກ ເຈົ້າຮູ້ບໍ່ສະພາບການ? ຂ້ອຍຮູ້. ຕອກຄ່ຳໆ ເບິ່ງເຈົ້າຫັ້ນ ຄັກໆ ຕິວ່າຕອກນີ້ຫຼຸດເດ້. ບໍ່ຫຼຸດ ບໍ່ຫຼຸດ ບໍ່ຫຼຸດດອກ ມັນອັນນັ້ນນະ. ເອົາ ຫັ້ນ ເ ເອົາໄມ້ຕົວນີ້ມາ ນີ້ໆໆ ໄມ້ພໍ່ເຖົ້າ ໜຶ່ງ ສອງ ສາມ ຕອກເລີຍບໍ່? ເອົາເວີຍ ເຮີ້ຍ ຕອກເພື່ອນະ ຕອກຢູ່ນີ້ ເອົາ ຕົວນີ້ ກິກ ເອົາ ນີ້ໆ ຂ້ອຍຊິຮ້ອງ ຖ້າກ່ອນ ຖ້າກ່ອນ ບໍ່ໄດ້ຕອກເດ້ ຍັງ ເບິ່ງກ່ອນເດີ ຊື່ບໍ່ ບໍ່ຊື່ບໍ່? ຖ້າກ່ອນ ຖ້າກ່ອນ ເບິ່ງ ໂອ້ໂຍ ຢ້ານບໍ່ຊື່ເດ້. ງັດອີກໜ້ອຍໜຶ່ງ ຍັບໄປທາງ ງັດອີກໜ້ອຍໜຶ່ງ ຂຶ້ນ ຂຶ້ນ ຂຶ້ນອີກ ໄມ້ຫັ້ນ ໄມ້ກໍຄ້ຳມາເດ້ ຍໍຕີນມາຕິ ຍໍຕີນມາ ນ້ອງຫານຊ່ອຍເດ້ ແນວນັ້ນ ໂອເຄ ໂອເຄ ຕອກ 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 ເອົາລົງລຸ່ມຕິ ເອົາລົງລຸ່ມຕິ ເອົາລົງລຸ່ມ ເອົາລົງລຸ່ມອີກ ບໍ່ໃຫ້ມັນອັນຄືນເດ້. ຕອກເລີຍບໍ່? ຕອກເລີຍ ຕອກເລີຍ. ນີ້ລົມກໍຍັງບໍ່ຄົດ ນີ້ນ້ຳນີ້ ອ້າວ ໄປແລ້ວບໍ່? ຕອກຕິ ທຸກທ່ອງລະກໍຍັງບໍ່ຢູ່ ປົດອອກໄດ້ຕົວນັ້ນເດ້ ປົດອອກຕົວນີ້ ຊ້າໆ ຊ້າໆ ຂອງເຈົ້າອີ່ລະ ຕໍ່ຂອງເຈົ້າຍັງບໍ່ຢູ່ຫັ້ນ ຈະຕ່ອຍເດ້ ເອົາຕໍ່ອີກຕອກໜຶ່ງ ເອົາ ປູມາ ເທື່ອລະອັນ ເທື່ອລະອັນ ເອົາມາເປັນກຳໂລດນະ ຕອກແຜ່ນໜຶ່ງ ຫ້າຫົກດອກ ເອົາ ອັນນີ້ກໍຕອກ ບໍ່ຕອກກໍໄດ້ຕົວນັ້ນ ບໍ່ຕອກຍັງຢູ່ເດ້. ຕົວເທິງເພິ່ນສຳຄັນ ຕົວນີ້ບໍ່ສຳຄັນປານໃດດອກ ຕອກໂລດ ບໍ່ໃຫ້ຕອກມັນແຕກເດີ. ເອົາ ຖອຍ ມັນຄືນບໍ່ ຄືນບໍ່ ບໍ່ຄືນບໍ່ ຫັ້ນຍັງຄືນເດ້ ບໍ່ຄືນ ບໍ່ຄືນ ຄືນ ເທື່ອບໍ່ຄືນ ຄືນ ເອົາລະ ຕໍ່ອີກລະ ໂຍນຄືນເດ້ ພົ້ນອອກບໍ່ລຸ່ມໄມ້ແປ້ນຫັ້ນ ເຫັນບໍ່? ສອງດອກ ຕະປູບຸລຸມດອກໜຶ່ງ ບຸນີ້ດອກໜຶ່ງ ນີ້ເຂົາຕອກແລ້ວນີ້ ເອົາອອກ ເອົາອອກ ເຂົາຍັງງັດຕໍ່ ຫັ້ນເດ້ ສາຍຂ້ອຍບໍ່ຍາວ ປະມານວ່າ ສາຍຂ້ອຍປະມານ 30 ແມັດ. ຄົດໆ ນີ້ ກຳລັງງັດ ຖອຍ ຖອຍກ່ອນ ຖອຍກ່ອນ ມັນບໍ່ຖືກບັກນີ້ ອ້າວ ຖ້າກ່ອນ ອ້າວ ມັນບໍ່ຊື່ນີ້ ຄ້ຳເລີຍ ຢ່າຄ້ຳຢ່າເຄິ່ງ ເອົາເລີຍ ມັນຊື່ນະ ຂອງເຈົ້າເດ້ ເອົາລົງລຸ່ມ ເອົາລົງລຸ່ມ ເອົາລົງ ເອົາລົງອີກ ເອົາລົງອີກ ຕອກໂລດ ຕອກ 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 ຕອກ. ງົງຄືກັນພີ່ນ້ອງເນາະ ເປັນຫຍັງຄືວ່າບໍ່ມີໄຟ ນີ້ມັນບໍ່ໄປນີ້ ຍອມຄືກັນນະພີ່ນ້ອງເອີຍ ເມື່ອວານມື້ຊືນກໍໃຫ້ໃສ່ຢູ່ ແຕ່ວ່າມື້ນີ້ກໍປ່ຽນໃຈແລ້ວ ທາງຄອບຄົວໜ້າຊິບໍ່ຢູ່ພີ່ນ້ອງເນາະ ຫຼືວ່າຈັ່ງໃດ ຄິດວ່າບໍ່ຢູ່ກໍສຽບໄຟໄວ້ພີ່ນ້ອງ ງຶດຄືກັນນະພີ່ນ້ອງເອີຍ ອັນນັ້ນເຄີຍ ຈັກຊິວ່າຊິວ່າ ນີ້ຈະໄດ້ວ່າກັນ ເລື່ອງຕົວນີ້ ບໍ່ຈັກຊິເຮັດຕໍ່ນະພີ່ນ້ອງເອີຍ ຢູ່ວາງນີ້ ຕົວນີ້ວາງແອງວະ ເອົາອີກໄມ້ຢູ່ວາງແອງມັນນະ ເອົາໄມ້ເຂົ້າມາ ໄມ້ຖົງຢາງ ຢູ່ວາງແອງ ຫັ້ນເສົາຕົວນັ້ນເລີຍໄດ້ບໍ່? ເສົາຕົວກາງເລີຍ ນັ້ນ ຕອກ ຕອກເບິ່ງເທິງກ່ອນ ໃຫ້ຜູ້ນີ້ຕອກເບິ່ງເທິງກ່ອນ. ໄດ້ບໍ່? ເອົາມາໄດ້ ເອົາໄມ້ແຊ່ນຕອກໄດ້ ໄດ້ບໍ່? ຢ້ານບໍ່ຢູ່ ຢູ່ບໍ່? ເອົາໄມ້ແຊ່ນ ເອົາໄມ້ແຊ່ນ ນີ້ເລີຍ ໂຕນີ້ແຂງເລີຍ ໂຕນີ້ເລີຍ ເອົາໄມ້ແຊ່ນ 4 ແມັດເລີຍ ເອົາຕອກໂລດ ເອົາໄມ້ແຊ່ນ ໄປໄດ້ບໍ່? ຮະ ເອົາ ຄືໄດ້ຕິ ບໍ່ ຕອກກ່ອນ ເບິ່ງເທິງກ່ອນ ຕອກເອີຍ ຮະ ຕອກເບິ່ງເທິງກ່ອນ ຕອກໂລດ ຊຳຊາຊິ ຕອກເບິ່ງເທິງກ່ອນ ໃຫ້ມັນງາມນະ ບໍ່ເຄີຍເຫັນຊ່າງເພິ່ນເຮັດແບບນີ້ ຄັ້ງແລກນະ ຍາວໂພດເອີຍ ປັບມັນ ມັນທ່ຽງນະ ເອົາ ກະຍານ ເອົາ ປັບ ປົກກະຕິກໍບໍ່ເຄີຍເຫັນ ຢຸດໄປພຸ້ນ ຫາກະເຫັນປັບແບບນີ້ພີ່ນ້ອງ ຄ້ຳໂຕນີ້ນະ ມັນເມື່ອຍຜູ້ເຈົ້ານະເຮີ້ຍ ເອົາໂຕນີ້ຄ້ຳຕິບໍ່ ເອົາ ເອົາ ຍັງອີກ ຍັງອີກ ຄືບໍ່ໄປບໍ່? ຄືບໍ່ໄປຕິບໍ່? ເອົາແຮງຫຼາຍໆໂລດ ຍັງຫັກໄມ້ເສັ້ນຕົວນີ້ອີກ ບໍ່ຫັກນະ ດຶກ ເອົາແຮງ ເອົາແຮງໜ້ອຍໜຶ່ງ ເອົາ ເອົາອີກ ໂອເຄ. ຕອກ ຕອກ ເຈັບບໍ່? ຕອກ ຕອກ ຕອກເລີຍ. ຄັກແລ້ວບໍ່? ເອົາຄັກ ປ່ອຍ ປ່ອຍ ປ່ອຍເອີຍ ປ່ອຍ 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 ແມ່ນ ປ່ອຍໂລດ. ຢາກໄປໜ້ອຍໜຶ່ງເດີ. ໂອເຄບໍ່? ໂອເຄ ຢາກໄປໜ້ອຍໜຶ່ງ. ຫາກະເຫັນແປງແບບນີ້. ເອົາ ແປງຕີນ ແປງຫຍັງມາ ໄປງັດມາ ໄປງັດອອກຕົວນີ້ກ່ອນ ງັດເຂົ້າຕີນ. ສັງກະສີມື້ໃດຊິຊື້? ສັງກະສີບໍ່? ແມ່ນ ປະມານມື້ຮືຊື້. ເປັນຫຍັງຄືບໍ່ຊື້ມື້ນີ້? ມື້ນີ້ບໍ່ທັນແທກຕິ ຢ້ານເປືອງເງິນເຮົາແທກ. ເຮົາຕ້ອງຕອກອັນນັ້ນກ່ອນບໍ່? ຕອກເຂົ້າກ່ອນ ຍັງແທກລະອຽດເດ້. ເຈົ້າກໍຍາວສ່ຳນີ້ ຍາວສ່ຳນີ້ ຢ້ານເປືອງເງິນຫຼາຍ ຄັນປະມານນັ້ນເປືອງ ບໍ່ແມ່ນອື່ນດອກ ເຮົາແທກໃຫ້ປັບເລີຍພໍດີ. ອໍ ແນວນັ້ນ. ຄັນຊັ້ນຍັງອີກ 2 ມື້ບໍ່? ຍັງອີກ 2 ມື້ ສັງກະສີ. ໂດຍ ໂດຍ. ກັບຕີນເສົາຫັ້ນແຫຼະ ຍັງ 2 ມື້ນີ້. ໂດຍ ຊື້ລົດ ໂດຍ ໂດຍ. ມື້ນີ້ນີ້ບໍ່ໄດ້ເຮັດຫຍັງເລີຍຊັ້ນ. ເອົາ ຍົກເບ້ຍ ມີແຕ່ແປງຊື່ ມັນບໍ່ມີໄຟເດ້. ເຮັດແນວໃດ? ເອົາ ດຶກ ຍົກໜັກ ຍົກໄປໜັກ ຈຳຕິ ຄືເຂົາໄປຫຍັງຕິ. ໂອ້ ມັນບໍ່ໜັກ ມັນໜ້າດອກ ສອງຄົນ. ເອົາອີກ ຫຼາຍໂພດເອີຍ. ໄດ້ບໍ່? ຫຼາຍໂພດ ເບິ່ງ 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 ຫຼາຍໂພດ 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 ຫຼາຍໂພດ. ເອົາເຄິ່ງໆໂລດ ເອົາເຄິ່ງໆ ບໍ່ໃຫ້ມັນໄປແວ່ໆເດ້. ເອົາເລີຍ. ກໍໄປຈຳ ກໍໄປຈຳ ທາງນັ້ນບໍ່? ເອົາ ເອົາ ເອີ ຈະລຸກມາ ມາ. ອ້າຍເພິ່ນເຮັດຊະ ນີ້ກຳລັງ ນີ້ ຫຼາຍ ຫຼາຍໂພດອີກ ມາ. ກຳລັງແຮງອີ່ຫຼີ. ໂອເຄ ສ່ຳນີ້ລະ. ເບິ່ງ ຈັກໜ້ອຍຍັງແປງໃໝ່ດອກນີ້ ແປງທຳມະດາດອກ. ລະອຽດພີ່ນ້ອງ. ເອົາມາເລີຍ ໃສ່ເລີຍ ເລີຍ ເຫັນເລີຍຢູ່ຫັ້ນບໍ່ລະ? ໄວ້ ໄວ້ແມັດລູກອອກໄປເລີຍລະ ລະ ລະ. ປັບ ຢາກໃຫ້ມັນພຽງດີລໍພີ່ນ້ອງ. ຢູ່ເດ້ ເອົາລະ ເປັນແລ້ວ ໄດ້ບໍ່? ເອົາລະ ນີ້ ເຈົ້າຈັບຕົວນີ້ເວີຍ ນີ້ ຈັບຕົວນີ້ ກາງເດີ ມັນຍັງແປກ ກາງບໍ່? ກາງ 40 ເອີ ຕົວນີ້ ໂອ້ ຕາຍແລ້ວ ເອົາອີກ ເອົາອີກໜ້ອຍໜຶ່ງ ເອົາເລີຍບໍ່? ບາງໜຶ່ງ ໃຊ່ບໍ່? ຈະເປົ່າອັນໜຶ່ງຢູ່ໃສ? ເລີຍບໍ່? ອັນນີ້ນະ ນີ້ ນີ້ ເລີຍຕົວນີ້ ມັນບໍ່ຖືກນີ້ ໂອ້ຍ ເບິ່ງບໍ່ຄັກ ມັນພ້າວວັນ ຢ່າລະ ໂຢ ໄຕ່ບຸກລຸ່ມ ບຸກລຸ່ມ ບຸກລຸ່ມ ບາກນີ້ ມັນບໍ່ຊື່ ເຂົ້າໃຈບໍ່? ແມ່ນແລ້ວ ຢູ່ພີ້ເນາະ ເບັດຕົວໃດບໍ່ເຊື່ອເບັດນັ້ນເດີ ໄດ້ແລ້ວບໍ່? ຮຽບຮ້ອຍ ຕົວນັ້ນອີກ ບໍ່ເຊື່ອເບັດໜຶ່ງ ຕົວໃດບໍ່ເຊື່ອເບັດໜຶ່ງ ເລື່ອຍອີກບາດນີ້ ຍາກອີ່ຫຼີ ມາດົງຕົວນີ້ຖືກ ແທກບໍ່ຖືກ ບໍ່ຄັກເມືອ ໄປ ເປັນຫຍັງຄືຕັດອະ? ບໍ່ ມາ ໄປ ມີຊິເອົາຊິວ ຊິຕັດບໍ່? ບໍ່ ແມ່ນແລ້ວ ຊິຕັດ ມັນຍາກ ແລ້ວບໍ່ມີໄຟ ພີ່ນ້ອງ ເອົາມາ ຊິວຢູ່ຫັ້ນມາ ຍົກເອົາໜ້ອຍໜຶ່ງກໍໄດ້ດອກ ບໍ່ເປັນຫຍັງດອກ ພໍໄດ້ງັດເສົາຫັ້ນນະ. ເອົາຊິວຂອງຄອນຕີເດີ ເຈົ້າເບິ່ງເດີ ຄອນຕີເຮົາເດີ ຢູ່ຫັ້ນເດີ. ມັນບໍ່ເຂົ້າ ບໍ່ເຂົ້າກັນ. ນີ້ນະ ແລ້ວບໍ່? ເຮັດຫຍັງ? ບໍ່ ເຮັດ ເອົາຄອນຕີນມາ ຕ່ອຍອອກຕິ ຄອນຕີນໃຫຍ່ ຂັບໄປງັດເອົາເດີ. ພໍແລ້ວຊັ້ນ ມື້ໜ້າຍັງຊິແປງບໍ່? ອໍ ຍັງຊິແປງ ຕີນເສົານີ້ຍັງດອກ ມື້ໜ້າຍັງຊິແປງຕໍ່ ແປງສຳເລັດມື້ກ່ອນມື້ນີ້ ມື້ໜ້າຍັງຊິແປງລະອຽດ ເບິ່ງຊື່ໆ ຈັບລະດັບນ້ຳຂ້າງໃນຍັງຄືເກົ່າລະ. ເອົາ ຕ່ອຍ ອ່ະ ງັດຕໍ່ທາງນີ້ອີກ ໂອເຄ ພໍ່ເຖົ້ານີ້ກໍຊ່ອຍຕະຫຼອດເນາະ. ມື້ອື່ນຊິເອົາເງິນໃຫ້ເດີ. ໄປແລ້ວເດ້ ໄປແລ້ວບໍ່? ເອົາ ໄດ້ແລ້ວ ຍັງ ຍັງໜຶ່ງ ໂອເຄ ໂອເຄ ໄດ້ແລ້ວບໍ່? ຍັງໜ້ອຍໜຶ່ງ ເຂົາຈະເຮັດ ຍັງໜ້ອຍໜຶ່ງ ເຂົາເຮັດໄດ້ ເຮັດເຄິ່ງກາງເລີຍ. ໂອ້ ໂອເຄ ໄດ້ແລ້ວ ໄດ້ບໍ່? ບິດອີກລະ ນີ້ ນີ້ ແບບນີ້ ແບບນີ້ ໂອ້ ໄດ້ ໄດ້ບໍ່? ໄດ້ແລ້ວ ປ່ອຍ ໄດ້ກໍບໍ່ໄດ້ແລ້ວ ຫັ້ນຍັງຄືເກົ່າ. ໄປເວເສົາບໍ່? ມັນບໍ່ໄດ້ສາກເສົາເນາະ. ໂອ້ ເສົາມັນນ້ອຍມື້ນີ້ນະ ໄປລະ. ເອົາ ບັນ ເຊັກເລີຍ. ໄດ້ແລ້ວ ເບິ່ງລະ ໄດ້ແລ້ວ ໄດ້ແລ້ວ ໄດ້ບໍ່? ໄປ ເອົາລົງ ເອົາລົງ ເອົາລົງລະ. ພຸ້ນ ເສົາທ້າຍພຸ້ນອີກເອີຍ ໜຶ່ງ ເສົາກອກອີກ ກົງໆກອກ ຕອນໂປະເສົາກອກ ເສົາທ້າຍງັດອອກນອກ ງັດອອກນອກຫຼາຍໂພດ. ບໍ່ໄດ້ເຮັດຫຍັງແລ້ວມື້ນີ້ເນາະ. ເອີ ຈັກໜ້ອຍກໍພັກຜ່ອນແລ້ວ ບໍ່ໄດ້ເຮັດຫຍັງແລ້ວ. ເຂົາເອົາແຕ່ໄຟຕັດນີ້ ບໍ່ໄຫວເອົາເລື່ອຍເດ້. ແມ່ນໆ ເສຍເວລາອີກມື້ໜຶ່ງ ອ້າຍເອີຍ. ເສຍເວລາແລ້ວ ຄອຍເປັນນີ້ກໍຊິເຮັດນີ້ກໍເສຍເວລາແລ້ວ ໂອ້ຍ. ແມ່ນ ອ້າຍຢຸດກໍເສຍເວລາ ດີກວ່າໄປເຮັດວຽກແນວອື່ນນະ. ຈັກຊິວ່າແລ້ວພີ່ນ້ອງ ແມ່ນມານຳກັນ ມັນບໍ່ ບຶກໄດ້ດອກ. ອັນໃຫ້ຕາຕົກໆ. ອ້າວ ສັກຫຼາຍໆແລ້ວ ຕອນນັ້ນຈະສັກຫຼາຍໆ ບໍ່ໄປແລ້ວ. ສຸດເລີຍ. ດຶງອີກ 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 ຕອນນັ້ນ ເອົາ ເອີ ດຶງອີກ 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 ດຶງຫຼາຍໆ. ເອີ ກໍຫັນກໍ ເອີ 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 ບາດກໍໄດ້. ເຄິ່ງກາງ ໄດ້ແລ້ວ ເຄິ່ງກາງເລີຍ ຈະເຮັດຕິ ເຄິ່ງກາງເລີຍ. ໄຕ່ຈັນນະຕິໄກດອກ. ຍັນບໍ່ໄປ ເຂົາເຮັດນັ້ນ ໄປ ໄປວະ. ເດິກອີກ ເອົາແຮງ ແຮງໂລດ. ມັນບໍ່ມີແຮງແລ້ວ ຊ້ຳມາຈົກອີກເຈົ້າ. ເປີດລົມແຮງໆໂລດ. ໂອເຄ ເຫັນແລ້ວບໍ່? ໄດ້ແລ້ວ. ເບິ່ງ ອະໄລ ຍັງບຽກບໍ່? ຍັງບຽກ ເອົາມາ. ໄອ້ແຕນລະໃຫ້ເດີ ໄອ້ນະແມ່. ນັ້ນແຫຼະ ເຍອະ ຍັງບຽກ ພວກນັ່ງຫຼັບແຮງ. ໂອ້ຍ ເຮັດຫຍັງກໍຫຼາຍໂພດ ເຮັດຫຍັງກໍຫຼາຍໂພດ. ເງິນໃນໜັງມັນ ລໍຈວນຈວນ. ເອີ ບັນ ແຮງເຍອະ. ເອົາ ແຮງ. ໂອ້ຍ ເລົາ ເຕືອນເລົາແລ້ວບໍ່? ກໍຈະບໍ່ແວະ. ອີເປັນກິນເນາະ ອີເປແຕນ ອີເປແຕນເລີຍ. ເຈົ້າຍົກ ຍົກ ຍົກ ເຂົາຈະເອົາທຽນ ເປັນຈຳກາງ. ເອີ ບານ ໄດ້ ມືໃໝ່ຈະແປງຕໍ່. ເລເຍອະເນຍ. ເອົາອອກຕະປູນີ້ເວີຍ. ເອົາງັດຕີນ ເອົາຕົວນັ້ນແຕກໄດ້. ເອົາຕອກ ຕອກ. ປັບເປັນປັບ ໄປ ປັບແລ້ວກໍພາກັນແຍກຍ້າຍເມືອພີ່ນ້ອງເນາະ. ໄປເລີຍໆ. ບໍ່ມີໄຟພີ່ນ້ອງ ຊິເອົານຳໃຜ. ເອົາໄມ້ມັດມາ. ອ້າຍຊ່າງເພິ່ນກໍເສຍເວລາອີກມື້ໜຶ່ງພີ່ນ້ອງເນາະ. ຄິດວ່າຊິມາຕອກຂາວພີ່ນ້ອງເນາະ. ບໍ່ໄດ້ຕອກ ບໍ່ໄດ້ເຮັດເລີຍ. ເຫັນເສົາກາງບໍ່? ສາຖືຈັກ ມາຕັດໄມ້ເນາະ ບໍ່ໄດ້ໃຊ້. ໂອ້ຍ ມືຖືກໍຕົກຕະຫຼອດ. ອັນຖືກໝົດ ບໍ່ ບໍ່ ກໍຖືກອັນດຽວນີ້ແຫຼະ ກໍນັ້ນຖືກໝົດລະ. ເຂົາແທກແລ້ວເດ້ ເຂົາບໍ່ຖືກ ເຂົາແທກໝົດລະ. ເອົາ ອັນນີ້ຕອກຕໍ່ລະ ໜ້ອຍໜຶ່ງ. ຄັນບໍ່ຖືກ ຄັນເພິ່ນເມືອຈະມາຕໍ່. ນີ້ໆ ນີ້ ອັນນັ້ນລະ ແອລຄອນຕີນ ໜ້ອຍໜຶ່ງນະ ອອກນະ ເຂົ້ານະ. ຕອກຢູ່ເທິງ. ແຕກ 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 ແຕກ. ໂອ້ ຈຳແລ້ວ. ໄດ້ແລ້ວບໍ່? ເອີ ໂອເຄ. ກັດຄົນສ່ຳໃດສ່ຳໜຶ່ງບໍ່ແປງນະ ຄິດວ່າງາມນະ ບໍ່ເຈັບ ບໍ່ຮູ້ອີ່ຫຍັງນະ. ໂຕນີ້ບໍ່ເປັນຫຍັງດອກ ເອົາ ມາແປງອີກພີ່ນ້ອງ. ເອົາຕະປູ 8 ຫຼືວ່າຕະປູ 10? ປູ 10 ເອົາ ປູ 10 ປູ 10. ນັອດມື້ໃດຊິໃສ່ນັອດ? ນັອດບໍ່? ຄັນມີໄຟກໍໃສ່ມື້ນີ້ກໍໄດ້ ຄັນບໍ່ມີໄຟນີ້ ມື້ອື່ນ ມື້ຮືກໍໄດ້ນະ. ບໍ່ມີໄຟ ບໍ່ມີໄຟນີ້ ວັນບໍ່ໄດ້. ອຸກກັບໄຟນີ້ເດ້. ຖ້າເພິ່ນຄົວໄຟ ເພິ່ນຄົວໄຟກ່ອນ. ໂດຍ ໂດຍ. ເອົາມາເຮີ້ຍ ອາໂລເວລ ຮະ. ອັນນັ້ນບິນ ບິນເດ້ ຢູ່ໃສບິນ? ບິນນັອດນະ. ຍັງ ຢູ່ໃສ? ນ້ອງຫານໄປເອົາແດ່. ເບັນ ເບັນ ອັນນີ້ເນາະ. ຢາກເບິ່ງຊື່ໆນະ ບໍ່ມີຫຍັງດອກ. ຕອກ ອັນນີ້ຄອນຕີຈ້ະ ຄອນຕີກໍໄດ້ເນາະ ເປັນຫຍັງດອກ. ເອົາ ໄດ້ບໍ່? ຕອກ ຕອກ. ເອົາ ແລ້ວງັດມາ ງັດຕົວນີ້ອອກ ງັດອອກຕົວນີ້ແລ້ວ ເຮັດບໍ່ໄດ້ແລ້ວເດ້ ໄມ້ຟືນໄມ້ໄຜ່ເຮົານີ້ລຳບາກເດ້ ງັດອອກພຸ້ນ ບໍ່ມີໄຟນີ້ລຳບາກ ເຮັດຫຍັງກໍບໍ່ເປັນຄັນບໍ່ມີໄຟແລ້ວ ແລ້ວ 4 ວັນກໍ ນີ້ແຫຼະ ເຈົ້າຄົ້ນຄວ້າໄຟໝົດມື້ມື້ນີ້ ມື້ອື່ນຊ່າງມາເຮັດບໍ່ໄດ້ເສຍເວລາ ເຮັດແຕ່ເຊົ້າ ມື້ອື່ນໃຫ້ມັນແລ້ວໄວ ຂ້ອຍກໍມາເສຍເວລາມື້ນີ້ອີກແລ້ວ ແມ່ນ ເສຍເວລາແລ້ວ ເສຍເວລາແລ້ວ ເຮັດຈັ່ງໃດລະ ໄປຫຍັງກໍບໍ່ໄດ້ແລ້ວ ມັນຊ່ວຍແລ້ວ ຊິໄປກໍມັນບໍ່ໄດ້ແລ້ວ ຊ່ວຍ ໃສ່ກໍບໍ່ເປັນແຫຼະ ມັນຊ່ວຍແຫຼະ ເຮັດວຽກເຮັດງານກໍບໍ່ເປັນລະ ນີ້ພີ່ນ້ອງ ນັອດທີ່ບ່າວເຈັບຝາກໃຫ້ອ້າຍຕຽງເພິ່ນໄປຊື້ພີ່ນ້ອງເນາະ ນັອດໃຫຍ່ຈຳນວນ 22 ລາຄາ 15 330,000 ກີບພີ່ນ້ອງເນາະ ອ້າຍຕຽງເພິ່ນກໍມາໃຫ້ແຕ່ດົນແລ້ວ ເສຍເວລາເດ້ ໄດ້ແລ້ວບໍ່ຕົວນັ້ນບໍ່? ຂໍໂທດຫຼາຍໆ ສຸກໆໆ ເອົາ ສຸກ ເອົາ ງັດຂຶ້ນຕິ ງັດຂຶ້ນ ເຜົາມາແລ້ວຕົວນັ້ນ ເອີຍ ເສຍເວລາແລ້ວ ຂໍໂທດຫຼາຍໆ ອ້າຍຊ່າງເອີຍ ຄັນບອກເກືອບໄດ້ອັນນັ້ນເດ້ ມື້ນີ້ເກືອບແລ້ວແລ້ວຂ່າວເດ້ ແມ່ນບໍ່? ອ້າວ ເຮັດຫຍັງບໍ່ໄດ້ເດ້ ນ້ອງກໍຊ່ວຍຫຍັງບໍ່ໄດ້ ໄດ້ບໍ່? ໄດ້ບໍ່? ໄດ້ແລ້ວ ສຳລັບໜູກໍໄດ້ດອກ ເຈົ້າໜ້ອຍເຂົາແປງຕໍ່ອີກ ບໍ່ແມ່ນບໍ່ແປງນີ້ ກໍແປງຕໍ່ ຍັງແປງດອກ ມັນບໍ່ໜັກດອກ ເຮືອນ້ອຍ ຕົວນີ້ເອົາອອກ ເອົາມ້ຽນເຄື່ອງເຮົາເວີຍ ລາເອີຍ ຂຶ້ນມ້ຽນເຄື່ອງເຮົາ ແນວໃດອ້າຍ? ພັກຜ່ອນບໍ່? ພັກຜ່ອນແລ້ວ ບໍ່ມີໄຟນີ້ເຮັດບໍ່ໄດ້ເດ້ ເຮັດບໍ່ໄດ້ ເອົາແຕ່ເລື່ອຍຈັກຕັດນີ້ ມັນຈະໄດ້ລະ ໄມ້ກໍຍັງດິບໆເດ້ ຈະເລື່ອຍມືບໍ່ໄດ້ເລີຍ ບໍ່ເລື່ອຍໄຟເລີຍ ແມ່ນ ສະແດງວ່າເສຍເວລາ ເສຍເວລາແລ້ວມື້ນີ້ ຖ້າເພິ່ນຄົ້ນຄວ້າໄມ້ໄຟນີ້ ຈຶ່ງເອີ້ນ ຈຶ່ງເລີ່ມຕໍ່ ໂດຍ ແນວນັ້ນ ເພິ່ນໃຫ້ເພິ່ນຄົ້ນຄວ້າໄມ້ມື້ນີ້ໝົດມື້ ເຮັດຈັ່ງໃດໃຫ້ເພິ່ນຄົ້ນຄວ້າໄມ້ໄຟຊະ ໃຫ້ເວລາໝົດມື້ເນາະ ຄົ້ນຄວ້າໄຟຊາຍ ຄົ້ນຄວ້າໄມ້ໝົດມື້ມື້ນີ້ເດີ ຕາຍແລ້ວ ໃຫ້ມື້ອື່ນໃຫ້ມັນໄດ້ແຕ່ເຊົ້າ ເຮັດປຸບປັບເລີຍ ຕໍ່ປະເລີຍ ຄັນມີເຂົາໃຫ້ໄຟແລ້ວຕໍ່ປະເລີຍ ມັນໄດ້ເຮັດວຽກຕາມ ພະຍາຍາມມັນແຫຼະ ມື້ດຽວ ຢ່າ ຂໍໂທດຫຼາຍໆ ອ້າຍ ໂດຍໆ ຊິໂທດໃຜກໍບໍ່ເປັນ ຊິໂທດໃຜກໍບໍ່ເປັນ ເອົ້າ ແນວໃຜບໍ່ມີ ຊິໂທດໃຜກໍບໍ່ເປັນ ແນວເຮົາບໍ່ມີແທ້ ໃຜເຮັດຈະໄດ້ລະ ເອົາມາໃໝ່ ຂອບໃຈຫຼາຍໆ ຂອບໃຈ ຂອບໃຈເດີ ໄດ້ໆໆ ຕາຍແລ້ວ ອັນນີ້ອາຫານນະ ເອົາ ເຈົ້າ ບັດນີ້ເສຍເວລາ ອ້າຍຈຸອ້າຍເພິ່ນມາເດ້ ນີ້ເສຍເວລາເບິດລະ ໂດຍ ຂໍໂທດຫຼາຍໆເດີ ນີ້ອ້າຍເພິ່ນບໍ່ປາກນຳເລີຍ ຢ່າງນີ້ເລີຍ ອາລົມເສຍແລ້ວ ເປັນຫຍັງ ແຕ່ວ່າມື້ນີ້ບໍ່ເປັນຫຍັງ ເຮົາພາດ ມື້ອື່ນກໍພະຍາຍາມຄົ້ນຄວ້າໄຟຫັ້ນ ໂດຍ ໆ ເຮົາກໍມາເຮັດວຽກຕາມປົກກະຕິ ມັນກໍຊິແລ້ວໄວຢູ່ ຄັນມີຟືນມີໄຟພ້ອມນະ ໂດຍ ໆ ອັນນີ້ມາມື້ນີ້ເຮົາບໍ່ມີໄຟເນາະ ກໍຍາກໄດ້ໜ້ອຍໜຶ່ງຫັ້ນແຫຼະ ຍາກໜ້ອຍໜຶ່ງເນາະ ບໍ່ໄດ້ເຮັດແລ້ວ ເອົາເປັນວ່າມື້ອື່ນເຈີກັນອີກ ໂດຍໆໆ ໂດຍ ໂດຍ ທີມເຮົາຄືເກົ່າ ຈື່ໄວ້ເດີ ຢູ່ນີ້ ນັບຢູ່ນີ້ເດີ ທີມງານ ທີມງານຢູ່ນີ້ເນາະ ມາ ອ້າຍມາ ມານີ້ ນີ້ນັ່ງ ນັ່ງເບິດຄອບຄົວເລີຍຢູ່ນີ້ແຫຼະ ຊິຖາມເລື່ອງຟືນເລື່ອງໄຟພີ່ນ້ອງເອີຍ ມື້ອື່ນເປັນແນວໃດ ວັນນີ້ຊິໄດ້ໄຟ? ໄຟ ສາຍໄຟຂ້ອຍປະມານນີ້ 30 ແມັດເດີ ສ່ຳນັ້ນແຫຼະ 30 ແມັດ ເລື່ອງນັ້ນບໍ່ມີເດີ ນີ້ 30 ແມັດ ສາຍໄຟຂ້ອຍ ຄັນມີໄຟ ປົກກະຕິນີ້ເຮົາໃຊ້ນຳແມ່ນີ້ ແຕ່ວ່າມື້ນີ້ນີ້ບໍ່ໄດ້ໃສ່ ເປັນຫຍັງ? ຢາກຮູ້ເຫດຜົນ ຈັ່ງ ເຂົາໄປໝົດ ບໍ່ມີຄົນຢູ່ໃນເຮືອນ. ຕົວຢ່າງວ່າເຂົາໄປ ແຕ່ວ່າເຂົາສຽບໃຫ້ບໍ່ໄດ້ບໍ່? ບໍ່ໄດ້. ເປັນຫຍັງຄືວ່າບໍ່ໄດ້? ວ່າເຂົາຢ້ານ ເຂົາວ່າບໍ່ມີແບບເຈົ້າຂອງ ຄົນຢູ່ໃນເຮືອນ ຄົນຖ້າ ຄົນເບິ່ງ ມັນເປັນຈັ່ງຊີ້ຈັ່ງຊັ້ນ ແບບວ່າມັນເປັນ ອັນນັ້ນແນວອີ່ຫຍັງລະອ້າຍ? ໂຕເຂົາກັນໄຟເຂົາເອີ້ນວ່າຫຍັງ? ຮະ? ປະກັນ. ຊິດຕະຂັດອີ່ຫຍັງ? ອໍ ໂຕກັນຫັ້ນບໍ່? ມີຢູ່ບໍ່ ຂອງຈຸແມ່ເພິ່ນ? ມີ. ອ້າວ ມີກໍຊິເປັນຫຍັງ? ຢ້ານອີ່ຫຍັງ ຄັນມີ? ມີໂຕໃຫຍ່ເລີຍ. ໂຕໃຫຍ່ເລີຍ. ໂດຍ. ກໍໄດ້ແຫຼະແບບນັ້ນ. ເຂົາລັອກປະຕູໄວ້ບໍ່? ລັອກປະຕູໄວ້. ກໍບໍ່ເປັນຫຍັງ. ແຕ່ພໍ່ເຖົ້າໄປເບິ່ງງົວຢູ່ຫັ້ນ. ຢູ່ນີ້ນີ້? ໂດຍ ໄປເກັບໃຫ້ງົວກິນຫຍ້າ. ອໍ ຈັກໜ້ອຍແລ້ວກໍມາຕິຊັ້ນ? ມາ. ມັນມາຄ່ຳເດ້ ມັນມາ. ມັນໂທຂ້ອຍ ຄັນວ່າໂທເດີ. ໂດຍ ເພິ່ນມາກາງເວັນນີ້ໂທ ຂ້ອຍເຮັດວຽກກາງເວັນຕໍ່ ຄັນມາ. ແມ່ນ ເພາະວ່າຈຸອ້າຍເພິ່ນກໍບໍ່ຢາກຢູ່ຫຼາຍມື້ຫັ້ນນະ ສ່ຳມຸງຊື່ໆນີ້ ເສຍເວລາເປັນທິດສອງທິດມັນກໍບໍ່ໄດ້. ເມື່ອວານກໍໄດ້ພັກລະ. ພະຍາຍາມແລ້ວ ມື້ອື່ນຂໍຫັ້ນລະ ຈະເຮັດແນວໃດນະພີ່ນ້ອງ. ມີແຕ່ຂໍ ຂໍເຂົາ. ໂດຍ ໂດຍ ໂດຍ. ນັອດກໍບໍ່ຈັກຊິໃສ່ແລ້ວ ບັດບໍ່ມີໄຟ ມັນຕ້ອງເຈາະຫັ້ນນະ. ຍາກເດ້. ໄປ ບາດນີ້ເຮົາກໍຊິກັບຄືກັນນັ້ນແຫຼະ. ໂດຍ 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 ກັບຄືກັນ. ອໍ ຄົບຊຸດເນາະ ກະເສຍເວລາຫັ້ນແຫຼະ ຈັກຊິເຮັດຈັ່ງໃດລະ ມັນບໍ່ມີ. ຂໍໂທດຫຼາຍໆ. ໄປ ບາດນີ້ກັບກ່ອນເດີ ກັບຄືກັນລະ. ໂດຍ ຂອບໃຈ. ບໍ່ໄດ້ເຮັດຫຍັງເດ້. ຂອບໃຈຫຼາຍໆເດີ ບ່າວເຈັບ. ໂດຍ ເດີນທາງປອດໄພ ຄ່ອຍໄປຄ່ອຍມາເດີ. ໂດຍ ໂດຍ. ນົບກ່ອນບາດໜຶ່ງ ຊິຕັ້ງໜ້າປົກນະ. ໜຶ່ງ ສອງ ໄດ້ແລ້ວ. ຄັນຮູ້ແບບນີ້ກໍນ້ອງຮານຊິໄປທຳງານ ກໍໃຫ້ໄປທຳງານນະເດ້. ເພາະວ່ານ້ອງຮານລາວໂທຂອບແຕ່ເຊົ້າ ລາວຊິໄປທຳງານ ແຕ່ວ່າເຮົາກໍວ່າເຮັດວຽກຢູ່ນີ້ ຄັນຮູ້ແບບນີ້ກໍໃຫ້ໄປຫັ້ນແຫຼະ. ຈັກໜ້ອຍກໍຮອດບຸນບາດນີ້ ເກັບເງິນເກັບຄຳນີ້ແຮງ. ບໍ່ມີເງິນຮອດຫັ້ນແລ້ວ. ເຂົາເກັບ ເຂົາເກັບລະ ມື້ວານເຂົາ ນັບແຕ່ມື້ວານບໍ່? ໂດຍ ແຕ່ເຂົາບໍ່ມີ ບໍ່ມີ. ແມ່ນ ເຮັດແນວໃດກໍເກັບ ກໍເກັບນະ. ທາງບ້ານເຮົາຍັງບໍ່ທັນເກັບ ຍັງດົນ ປະມານເດືອນ 11 ເຮົາແລະສຸດທ້າຍ ເຂົາເກັບເງິນ. ເນາະ ທາງເຮົາຍັງ ທາງບ້ານຂອງນ້ອງນີ້ຍັງ ເດືອນ 11 ພຸ້ນແຫຼະ ເຂົາຊິເລາະເກັບ. ພໍ່ເຖົ້າອັນນີ້ກໍເກັບ ແຕ່ວ່າຍັງບໍ່ທັນໃຫ້ເງິນຊ້ຳ ມີແຕ່ມື້ອື່ນເດີ. ໂດຍ. ມື້ອື່ນ ມື້ອື່ນ ໂດຍ ໂດຍ. ເສຍເວລາແລ້ວ ອ້າຍຊ່າງເພິ່ນກໍຢາກຮ້າຍແດ່ໜ້ອຍໜຶ່ງ ຕາມມາເບິ່ງ ເພາະວ່າເສຍເວລາເດ້ ເສຍເວລາ. ຈຸອັນນີ້ລູກທີມຂອງອ້າຍເພິ່ນກໍເວົ້າບໍ່ອອກເລີຍ. ເຂົາໄດ້ຢຸດວຽກເດ້ ເຂົາມາເຮັດນີ້ ແຕ່ວ່າບໍ່ໄດ້ຫຍັງມື້ນີ້ ແຕ່ກໍບໍ່ເປັນຫຍັງ. ມື້ອື່ນ ທາງໃດ ບາງທີມື້ອື່ນກໍບາງທີລາວຢູ່ກໍມີ. ມີແຕ່ຂໍເພິ່ນນັ້ນແຫຼະ ໃຫ້ ຈັກແນວໃດແຫຼະ ເຮົາກໍບໍ່ເຂົ້າໃຈຫຍັງນະ. ຖ້າວຽກຖ້າງານ ປົກກະຕິກໍເຫັນພໍ່ເພິ່ນຢູ່ ແຕ່ວ່າມື້ນີ້ໄປກໍບໍ່ເປັນຫຍັງ. ໄປ ກັບກ່ອນ. ໂດຍ ຂອບໃຈຫຼາຍໆເດີ. ມາ ມາບັດນີ້ ກັບກ່ອນເດີ ເອື້ອຍເດີ. ກັບກ່ອນພໍ່ເຖົ້າ. ໂດຍ ໂດຍ. ໂຊກດີ ເດີນທາງປອດໄພເດີ. ໂດຍ ໂດຍ ໂດຍ. ຍັງຄືເກົ່າພີ່ນ້ອງເອີຍ ມີແຕ່ມາປັບອັນນີ້ຊື່ໆໜ້ອຍໜຶ່ງ. ໄປ ກັບບ້ານກ່ອນພີ່ນ້ອງເອີຍ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວຈິບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈດີ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວຈິບຕະຫຼອດມາ ແລ້ວກໍເບິ່ງຄລິບຂອງບ່າວຈິບຕັ້ງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆຍິ່ງໆຂຶ້ນໄປເດີ. ສາທຸ ໂອເຄ ບ່າວເຈັບກໍຊິຈົບຄລິບຢູ່ບ່ອນນີ້ເລີຍ ພໍ້ກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ບາຍບາຍ ບໍ່ໄດ້ເຮັດ ເຈັບຫົວພີ່ນ້ອງເອີຍ ເຈັບປະສາດເລີຍ.